ແລ້ວ ມາແລ້ວ ເບິ່ງພຸ້ນນະ ລີລາບໍ່ທຳມະດາ. ກ່ອນຊິເຮັດຫຍັງກໍຕ້ອງມາໃສ່ຖົງມືຊະກ່ອນເນາະ. ມື້ນີ້ຊິເຮັດຫຍັງເນາະ ເຮັດຫຍັງເນາະ. ເອົ້າ ສະບາຍດີ ສະບາຍດີອີ່ພໍ່ອີ່ແມ່. ນີ້ເດ້ ໃສ່ຖົງມືເພື່ອຊິມາລ້າງປານີ້ແຫຼະ. ແມ່ຄົວໄດ້ປານິນມາປະມານຈັກສີ່ຫ້າຕ່ອນ ຊິພາມາໝັກປານິນ. ຊິເຮັດຫຍັງກິນເນາະມື້ນີ້ເນາະ ໝັກປານິນ. ເຮັດອາຫານລ້າງຕູ້ເຢັນ ອີ່ພໍ່ອີ່ແມ່ເອີຍ ຊິມາເຮັດອາຫານບ້ານເຮົາ. ມາ ແມ່ຄົວຊິໝັກປານິນໃສ່ນ້ຳປາລ້າໆເດີ ຊິເອົາໄປປີ້ງ. ນີ້ເດ້ ໃສ່ເທົ່ານັ້ນແຫຼະພໍ ບໍ່ຕ້ອງເຮັດຫຼາຍ ບໍ່ຕ້ອງໝັກຫຼາຍຢ່າງ ໃສ່ນ້ຳປາໃຫ້ມັນນົວໆໜ້ອຍໜຶ່ງ ແລ້ວກໍຊິເອົາໄປປີ້ງ ຫຼືວ່າເອົາໄປຍ່າງເນາະ ພາສາໄທເພິ່ນກໍໄດ້. ແມ່ຄົວຈະເວົ້າພາສາໄທນຳໄດ໋ ມື້ນີ້ແມ່ຄົວມີ FC ຄົນໄທຫຼາຍເດີ. ອີ່ພໍ່ອີ່ແມ່ລາວເຮົານີ້ກໍຟັງໄທເຂົ້າໃຈຢູ່ ແຕ່ບາງຄັ້ງຄົນໄທຟັງພາສາລາວບໍ່ເຂົ້າໃຈ. ອ່ະ ໝັກແລ້ວ ແລ້ວກໍເອົາໄປປີ້ງເນາະ. ຫຼັງຈາກນັ້ນມາເອາະນ້ຳແຈ່ວນີ້ເດ້ ເທນ້ຳຕານລົງໄປຈວກໜຶ່ງ ເກືອໜ້ອຍໜຶ່ງ ຕາມມາດ້ວຍແປ້ງນົວສອງ ສາມ ສີ່ ຫ້າເມັດ ແລ້ວກໍເອົານ້ຳລົງໄປເນາະ. ມື້ນີ້ຊິມາຕົ້ມແຈ່ວຫວານ ເອົາໄວ້ເຮັດພັນ ແລ້ວກໍແມ່ຄົວກໍຊິໃສ່ກະທຽມໜຶ່ງສາມຫົວເນາະ. ມາ ເຮົາກໍມາຄ່ຽວນ້ຳຕານໃຫ້ມັນໜຽວໆ ແລ້ວກໍເຕີມນ້ຳປາລົງໄປ. ຕົ້ມແຈ່ວແມ່ຄົວງ່າຍໆ ແຈ່ວພັນນະນີ້ ແຈ່ວພັນ ເຂົາຮ້ອງແຈ່ວບັກຖົ່ວດິນຫັ້ນນາ ຫັ້ນແຫຼະ. ນີ້ເດ້ ແມ່ຄົວກໍຊິໃສ່ນ້ຳຕານໝາກພ້າວອີກໜ້ອຍໜຶ່ງເນາະ ເພື່ອເຮັດໃຫ້ນ້ຳແຈ່ວໜຽວ ແລ້ວກໍຊິມີລົດຊາດເຂັ້ມຂຸ້ນອີກຫັ້ນນາ. ນີ້ເດ້ ກໍຊິຄ່ອຍຄ່ຽວປະໄວ້ຫັ້ນແຫຼະ ຄ່ຽວໃຫ້ມັນຟົດດ້ວຍໆໆໆ ແລ້ວກໍຊິໃສ່ນ້ຳສົ້ມອີກໜ້ອຍໜຶ່ງ ຫອມຄັກຂະໜາດເວລາໃສ່ນ້ຳສົ້ມນີ້ກໍ ມາ ຄ່ຽວປະໄວ້ເນາະ. ແມ່ຄົວກໍຊິມອດໄຟສ່ຳນີ້ພໍລະ ບໍ່ໃຫ້ມັນໜຽວຫຼາຍ. ນີ້ເດ້ ຈື່ໄດ້ບໍ່ ແມ່ຄົວມີເຂົ້າແຫ້ງຕາກຫຼາຍ ກໍເລີຍວ່າໂອເຄ ຊິພະຍາຍາມກິນໃຫ້ມັນເບິດ ກໍເລີຍນີ້ເດ້ມາທອດອີກມື້ນີ້ນະ. ເຂົ້າແຫ້ງຈະແມ່ນເຮັດໄດ້ຫຼາຍເມນູເນາະ. ມື້ກ່ອນນີ້ແມ່ຄົວເຮັດ ແມ່ນຫຍັງກໍ ເຂົ້າໂຄບແມ່ນບໍ່ ໃສ່ນ້ຳອ້ອຍແມ່ນບໍ່. ມື້ນີ້ແມ່ຄົວກໍຊິລອງມາເຮັດອີກເມນູໜຶ່ງເນາະ ກໍຄືກ້ອຍປາໃສ່ເຂົ້າໂຄບບ້ານເຮົາຫັ້ນແຫຼະເນາະ. ອາຫານບ້ານເຮົາ ເບິ່ງພຸ້ນນະ ມັນແຫ້ງຄັກແຫ້ງແນ່ ເຂົ້າໂຄບປີກາຍນີ້. ແມ່ຄົວຊິພະຍາຍາມສັນຫາເມນູທີ່ກ່ຽວກັບເຂົ້າທອດນີ້ເດີ ເຂົ້າແຫ້ງເຮົານີ້ແຫຼະເນາະ ວ່າເຮົາສາມາດຊິປ່ຽນເຂົ້າແຫ້ງເປັນເມນູຫຍັງແດ່ເນາະ. ແມ່ນຜູ້ໃດມີຄວາມຄິດຄວາມເຫັນ ກໍບອກແມ່ຄົວມາເດີວ່າເຂົ້າອັນນີ້ນະ ເຮົາຊິເຮັດອາຫານຫຍັງໄດ້ແດ່ ວ່າຊັ້ນຊະເນາະ. ອາຫານລາວໆໄທໆ ກໍບອກແມ່ຄົວມາໂລດ ແມ່ຄົວຢາກລອງ. ອັນນີ້ກໍແມ່ນອາຫານມັກຂອງແມ່ຂອງແມ່ຄົວເນາະ. ຄຸນແມ່ກັບຄຸນພໍ່ນີ້ ໂອ້ຍ ຄັນໄດ້ກິນອັນພັນປາ ຫຼືວ່າກ້ອຍປາໂຕນີ້ຫັ້ນນະ ເພິ່ນມັກຫຼາຍ. ມາ ຍັງບໍ່ແລ້ວເດ້ ຊິເວົ້າຫຍັງໃຫ້ຟັງ. ບັກປີ ບັກປີນີ້ຫັ້ນຊື້ມາ ກະວ່າຊິມາເຮັດອັນໝົກບັກປີໃສ່ອັນໄກ່ບໍ່ໃສ່ໝູເນາະ ແຕ່ວ່າເບິ່ງພຸ້ນນະ ມືໜຶ່ງຈັບກ້ອງ ອີ່ພໍ່ອີ່ແມ່ເອີຍ ຫັນກະຍາກ ເບິ່ງພຸ້ນນະ ເບິ່ງຊ່ອຍແດ່ ມັນຊິກິນໄດ້ຈັ່ງໃດຫັ້ນນະ. ຊື້ມາໄວ້ຕູ້ເຢັນ ແລ້ວບາດນີ້ຕູ້ເຢັນແມ່ຄົວມັນລະເຢັນໂພດຫັ້ນນະ ຫຼືວ່າມັນບັກປີເນົ່າບໍ່ ເບິ່ງຊ່ອຍກັນດູ. ໂອ້ຍ ນີ້ເດ້ ຍັງບໍ່ແລ້ວເດ້ ໃບອີເລີດ ເຫັນບໍ່ ໃບອີເລີດກໍຈົນວ່າຊ້ຳເບິດ. ຕູ້ເຢັນອັນ ມັນເປັນຕູ້ເຢັນເກົ່າເນາະ ແລ້ວມັນເຮັດໃຫ້ທຸກຢ່າງແບບ ເຂົາຮ້ອງວ່າຫຍັງ ມັນມາດຫັ້ນນະ ຫັ້ນແຫຼະ ມັນເຢັນຫຼາຍວ່າຊັ້ນຊະເນາະ. ອ່ະ ຫຼັງຈາກນັ້ນປາປີ້ງກະສຸກລຽບຮ້ອຍແລ້ວ ບໍ່ໃຫ້ມັນສຸກຫຼາຍເດີ ບໍ່ໃຫ້ມັນແຫ້ງຫຼາຍ ເພາະວ່າສຸກໆຫັ້ນນະ ແມ່ຄົວກໍຊິປະໃຫ້ມັນເຢັນຈັກໜ້ອຍໜຶ່ງເນາະ. ມາ ແມ່ຄົວກໍມາຊອຍ ນີ້ເດ້ ເຄື່ອງຊອຍກໍບໍ່ມີຫຍັງ ມີບັກຖົ່ວ ມີຫົວສີໄຄ ມີຂ່າ ມີບັກເຜັດ ມີບັກນາວ ແລ້ວກໍມີເຂົ້າອັນນີ້ ຫອມກໍມີ ທຸກຫອມທີ່ຢູ່ຕູ້ເຢັນ ມີຫອມປ້ອມ ຫອມບົ່ວ ຫອມລາບ ອີ່ຫຍັງນີ້ແຫຼະເນາະ. ມາ ບາດນີ້ເຮົາມາຄັ້ນປາ. ໂອ້ຍ ໄດ້ປາສີ່ຫ້າໂຕ ກິນຄົນດຽວໄດ໋ນີ້ກໍ ບໍ່ຮູ້ວ່າຄົນຢູ່ໃນຄອບຄົວເຂົາເຈົ້າຊິກິນນຳແມ່ຄົວບໍ່. ບໍ່ໄດ້ສູ່ເຮັດອັນເມນູນີ້ຈັກເທື່ອເນາະ. ມາຄິດວ່າຊິມາເຮັດຫຍັງກ່ຽວກັບເຂົ້າໂຄບນີ້ແຫຼະ ກ່ຽວກັບເຂົ້າທອດນີ້ ກໍເລີຍມາ ໂອ້ ອອກມາເປັນເມນູນີ້ຫັ້ນແຫຼະ. ແຕ່ວ່າແມ່ຄົວກໍມັກເດ້ ມັນເຮັດ ເຂົາຮ້ອງວ່າຫຍັງ ມັນຄືຍາກແຕ່ກໍບໍ່ຍາກເນາະ ເມນູນີ້ເນາະ. ເອົ້າ ເວົ້າຫຼາຍຈົນວ່າລືມ ຄັ້ນປາ ຄັ້ນປາຕໍ່ໄປ ມາຄັ້ນໂຄກແຄງໂຄກແຄງ ດີໃຫ້ມັນເປັນຜົງຊິໜ້ອຍໜຶ່ງເນາະ. ແລ້ວເຮົາກໍຊິມາໃສ່ບັກນາວ ບີບບັກນາວລົງໄປ ເຮັດຄ້າຍໆກ້ອຍບໍ ເພິ່ນວ່າເນາະ ກ້ອຍປາບໍ ອັນນີ້ເພິ່ນຮ້ອງອີ່ຫຍັງເຮີ ແມ່ຄົວບໍ່ຮູ້ເດ້ຊື່ ອັນນີ້ເຂົາຮ້ອງວ່າພັນປາບໍ ອີ່ຫຍັງນີ້ແຫຼະ. ຫັ້ນແຫຼະ ໃສ່ເຂົ້າໂຄບ ແມ່ຄົວກໍຊິປຸງນ້ຳຕານໜ້ອຍໜຶ່ງ ແປ້ງນົວໜ້ອຍໜຶ່ງ ແລ້ວກໍຕາມມາດ້ວຍປາແດກ ເຫັນບໍ່ ແລ້ວກໍບັກເຜັດຜົງໜ້ອຍໜຶ່ງ. ມາ ຫຼັງຈາກນັ້ນເຮົາກໍຊິເອົາເຄື່ອງທີ່ເຮົາຫ້າງໄວ້ ຫົວສີໄຄ ຂ່າ ອີ່ຫຍັງອີກ ໂອ້ຍ ບັກເຜັດ ແລ້ວກະບັກຖົ່ວ ສ່ວນທີ່ຄິດຊື່ໄດ້ກະລືມເລີຍເນາະ ຈະແມ່ນຊາດ. ແລ້ວກະມາຄົນໄປຄົນມາ ຂະຫຍຳ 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 ໂອ້ຍ ຮັບຮອງ ບໍ່ຕ້ອງປຸງໃຫ້ມັນແຊບຫຼາຍກະໄດ້ ເພາະວ່າຫຍັງວ່າຕິ ຄວາມແຊບອັນນີ້ມັນຢູ່ກັບນ້ຳແຈ່ວນຳເດີ. ນ້ຳແຈ່ວມັນແຊບ ປານົວກະໂອເຄ ແລ້ວກະເອົາຫອມເທລົງໄປ ນີ້ເດ້ ແລ້ວກະຄົນຄະລວງຄະລຽງຄະລຽງຄະລວງ ເປັນຕາແຊບບໍ່ໜ້າຕາ. ພໍໄປພໍມາຢູ່ໄດ໋ເນາະ. ຍັງບໍ່ແລ້ວໄດ໋ ຍັງມີບັກຖົ່ວງອກອີກ ໃສ່ບັກຖົ່ວງອກລົງໄປ. ໂອ້ຍ ຈັ່ງວ່າມັນເຂົ້າກັນອ້ອຍຕ້ອຍ. ອ້າຍ ອືນນ້ຳລາຍນຳບໍ່? ຜູ້ພາກໄປນີ້ເຫັນແລ້ວກໍອືນນ້ຳລາຍແດ່ນີ້ກໍ ທັງໆທີ່ວ່າກິນຫາກໍຊິອີ່ມ. ຫອມເດ້ ປາໂຕນີ້ ມັນຊິມີຄວາມຫອມຂອງຂ່າ ແລ້ວກະເວລາເຮົາຫຍ້ຳລົງໄປນະ ມັນຊິມີລົດຊາດຂ່າກັບຫົວສີໄຄເນາະ. ໂອ້ຍ ຈະແມ່ນເຂົ້າກັນອ້ອຍຕ້ອຍ ແຊບໆ ອີ່ພໍ່ອີ່ແມ່. ມາ ມາ ມາຊີມ ຄຳແລກເດີ້ນີ້ເດີ້ ຄຳແລກ ຄຳແລກນີ້ຍັງບໍ່ຮູ້ບໍ່ເຮີ. ມາ ໄດ້ລົດຊາດແລ້ວ ແມ່ກອກກໍຊິເອົາເຂົ້າໂຄບລົງໄປເນາະ. ເຮົາກໍຊິເຮັດໃຫ້ມັນອອກເຄັມໆໜ້ອຍໜຶ່ງ ເພາະວ່າຫຍັງວ່າຕິ ເຂົ້າໂຄບມັນຊິເຮັດໃຫ້ຈາງເນາະ ມັນຊິເຮັດໃຫ້ອັນອາຫານຈາງໜ້ອຍໜຶ່ງ. ມາ ເບິ່ງພຸ້ນນະ ອີ່ພໍ່ອີ່ແມ່ ເປັນຕາແຊບບໍ່? ແມ່ນຜູ້ໃດມັກອັນອາຫານອັນນີ້ແດ່? ມັນບໍ່ແມ່ນອາຫານອັນຕຸ້ຍເດີ້ນີ້ເດີ້ ອາຫານຈ່ອຍ. ເພາະວ່າຫຍັງວ່າຕິ ມີແຕ່ປາ ແລ້ວກໍຜັກເນາະ ກໍຊິເພີ່ມມີແຕ່ເຂົ້າໂຄບຫັ້ນໜ້ອຍໜຶ່ງ. ພຸ້ນນະ ປາສາມສີ່ຕອນໄດ້ບັກຫຼາຍ ໄດ້ເປັນຊາມ. ເພາະວ່າຫຍັງວ່າຕິ ທັງເຂົ້າໂຄບເນາະ ແລ້ວກໍທັງອັນອີ່ຫຍັງ ບັກຖົ່ວງອກ. ມາ ບາດນີ້ເຖິງເວລາກິນລະ ຊີມເບິ່ງພຸ້ນນະ ທັງຕັກໄປ ແລ້ວກໍທັງຫຍ້ຳໄປປາກຫັ້ນນະ. ດົນໆໄດ້ເຮັດເທື່ອໜຶ່ງ. ໂອ້ຍ ຈະແມ່ນຄືຊິເບິດມື້ເບິດແລງແລ້ວ ແມ່ຄົວນີ້ກໍກິນອັນນີ້ຫັ້ນນະ. ມັນເປັນຕາແຊບອີ່ຫຼີໄດ໋ ອີ່ພໍ່ອີ່ແມ່. ມັນຫອມ ເວລາເຮົາເທເຂົ້າໂຄບໃສ່ຫັ້ນນະ ແລ້ວເຮົາຫຍ້ຳຫັ້ນນະ ມັນຊິເປັນຕອບໆໆໆເນາະ. ເດ້ ລຽບຮ້ອຍ ບໍ່ມີຫຍັງຍາກ ງ່າຍໆ. ເຂົາບອກຊື່ດູ ເພິ່ນຮ້ອງອີ່ຫຍັງອັນນີ້ນະ ພັນປາເຂົ້າໂຄບບໍ່ ຫຼືວ່າອີ່ຫຍັງ ແມ່ຄົວບໍ່ຮູ້ຊິຮ້ອງແນວນີ້ເດີ້ ແຕ່ວ່າຮູ້ເຮັດຢູ່ເນາະ. ມາ ບາດນີ້ເຖິງເວລາມາປຸງນ້ຳແຈ່ວລົດແຊບຂອງເຮົາເນາະ. ນີ້ເດ້ ເຮົາກໍເອົານ້ຳແຈ່ວທີ່ວ່າເຮົາຕົ້ມໄວ້ຫັ້ນເນາະ ນ້ຳຕານທີ່ເຮົາຕົ້ມໄວ້ຫັ້ນນະ ມາ ເຮົາມາຊິມາປຸງແບບແຊບໆ ລົດຊາດຈັດຈ້ານ. ເອົາ ກະທຽມນີ້ກໍຄືຊິບໍ່ເອົາແລ້ວເນາະ ຊິຕັກອອກຈັກໜ້ອຍໜຶ່ງ ເອົາໃສ່ແຕ່ເວລາຕົ້ມມັນຊິມີຄວາມນົວເນາະ. ນີ້ເດ້ ແມ່ຄົວກໍຊິມີບັກຖົ່ວດິນກັບບັກເຜັດ ຕຳໃຫ້ໝຸ່ນໆໜ້ອຍໜຶ່ງ. ນີ້ເດ້ ໝຸ່ນສ່ຳນີ້ແຫຼະ ພໍໄດ້ຫຍ້ຳເນາະ. ນີ້ເດ້ ເຮົາກໍມາເທໃສ່ອັນ ເທວ່າຊັ້ນ ຕັກໃສ່ນ້ຳແຈ່ວ. ແລ້ວແລ້ວນີ້ກໍບໍ່ມີຫຍັງຍາກເລີຍ ນ້ຳແຈ່ວກໍຊິມີລົດອອກ ມີຫວານ ມີເຄັມໆໜ້ອຍໜຶ່ງ ແລ້ວກໍນົວໆເນາະ ແລ້ວກໍຊິມີຄວາມສົ້ມຂອງບັກນາວຫັ້ນນາ ລົດສາມລົດສີ່ລົດວ່າຊັ້ນຊະໄປ. ນີ້ເດ້ ແລ້ວເດ້ ອີ່ພໍ່ອີ່ແມ່. ໂອ້ຍ ເປັນຕາແຊບບໍ່? ມາ ມາ ແມ່ຄົວຊິຊີມ. ຊີມມື້ກີ້ຫັ້ນບໍ່ແມ່ນແຈ່ວເນາະ ບໍ່ໄດ້ໃສ່ແຈ່ວ ຊີມໂຕນີ້ຊິໃສ່ແຈ່ວ ຈະແມ່ນຫຼາຍຊີມວ່າຕິພຸ້ນນະ. ເປັນຕາແຊບ ຕາແຊບ. ອຸ້ຍ ຜູ້ໃດມັກແລ້ວມາເຮັດກິນເດີ້ ສູດນີ້ແຊບ ແລ້ວກໍງ່າຍອີກ ໃສ່ອັນທຸກສິ່ງທຸກຢ່າງທີ່ຕູ້ເຢັນເຮົາມີວ່າຊັ້ນໆເນາະ. ຄັນຜູ້ໃດຢູ່ບ້ານເຮົາເຮັດງ່າຍອັນນີ້ນະ ເພາະວ່າຫຍັງ ເຄື່ອງຫາງ່າຍເນາະ ເຂົ້າຄົງເຂົ້າໂຄບ ອັນອີ່ຫຍັງ ອີ່ຫຍັງກໍ ອັນບັກທົ່ງບັກຖົ່ວ ເຄື່ອງອັນຊອຍນີ້ນະ ກໍຫາງ່າຍຢູ່ຕາມຕະຫຼາດ. ອັນນີ້ເຮົາຢູ່ຕ່າງປະເທດນີ້ຕ້ອງໄດ້ຂີ່ລົດບັກໄກໆພຸ້ນນະ ຈຶ່ງໄດ້ໄດ້ອັນເຄື່ອງປະສົມ ເຄື່ອງປະກອບນີ້ກໍໄດ້ເນາະ ເພາະວ່າຮ້ານເອເຊຍບາງຄົນກໍຢູ່ໃກ້ໆ ບາງຄົນກໍຢູ່ໄກ ຄືແມ່ຄົວນີ້ຢູ່ໄກ ເປັນຊົ່ວໂມງພຸ້ນນະ ຈຶ່ງຊິໄດ້ກິນແບບຊີ້ນະ. ອີ່ພໍ່ອີ່ແມ່ເບິ່ງຄວາມຟິນຂອງແມ່ຄົວ ຢືນໃນຫັ້ນ ອັນນີ້ຢືນຊີມ ອັນນີ້ແມ່ນນັ່ງກິນ ອັນນີ້ນະ. ນີ້ເດ້ ສ່ຳນີ້ແຫຼະ ຜັກພັນກໍບໍ່ມີຫຍັງເນາະ ມີຫອມລາບ ມີອັນກະຫຼ່ຳບໍ ອັນຜັກອີ່ຫຍັງເກາະ ສະຫຼັດ ສະຫຼັດ ແລ້ວກະແມ່ຄົວກໍຊິມີອັນຫອມປ້ອມ ອີ່ຫຍັງນີ້ແຫຼະ ປະຍອງມະແຍງຢູ່ຕາມຕູ້ເຢັນທີ່ແມ່ຄົວມີເນາະ. ຄັນຜູ້ໃດມີຫຼາຍຜັກກໍໃສ່ຫຼາຍຜັກວ່າຊັ້ນເນາະ ພຸ້ນນະ. ອີ່ພໍ່ອີ່ແມ່ເອີຍ ມາເດີ ມາເດີ ມາກິນກັບແມ່ຄົວ ແຊບແຮງ ແຊບ ເພາະວ່າຫຍັງ ບາດທີ່ເຮົາບໍ່ໄດ້ກິນດົນ ແລ້ວກໍເປັນອາຫານທີ່ແບບກິນງ່າຍໆຫັ້ນນະ ກິນຊຸມໝູ່ ຫຼືວ່າກິນຄົນດຽວກໍໄດ້ ບາງຄົນນະ. ແຈ່ວກໍຕ້ອງໃຫ້ມັນມີຄວາມນົວ ອັນນີ້ຫັ້ນຊິກິນລ້າໆກໍແຊບໄປແບບໜຶ່ງ ໃສ່ແຈ່ວແຮ່ງແຊບເພີ່ມເນາະ. ຄັນມີອີກອັນໜຶ່ງ ໃສ່ຄຽບໝູນຳກໍໄດ້ເດີ ແຮ່ງຊິແຊບ ບາງຄົນນະ ເບິ່ງໜ້າແມ່ຄົວ. ໂອ້ຍ ອີ່ພໍ່ອີ່ແມ່ເອີຍ ພາອີ່ເລືອດກໍແຫ້ວໆ ເບິ່ງຊອຍແດ່. ເອົາ ມາເດີ ມາເດີ ອ້າຍ ແມ່ຄົວຊິກິນໂຊໜ້ອຍໜຶ່ງ ແລ້ວແມ່ຄົວກໍຊິໄປລະ. ແມ່ນຜູ້ໃດມັກລະຈັດການເດີ ແຊບແຮງ ແຊບແຮງ. ພັນປາເຂົ້າໂຄບບໍ່ຫື? ອາຫານນີ້ແມ່ນຂອງເມືອງຫຼວງ ຫຼືວ່າຂອງຫຼວງ ຫຼືວ່າຂອງອັນວຽງຈັນ? ບອກແມ່ຄົວເດີ ແມ່ຄົວບໍ່ຮູ້ເດ້ ເຫັນແຕ່ອີ່ແມ່ເຮັດໃຫ້ກິນ ລືມຖາມວ່າອັນແມ່ນມາຈາກເມືອງໃດ. ອ່ະ ໄປກ່ອນເດີ ໄປກ່ອນເດີ ບາຍບາຍ.